ອ້ ຄິວບ້ອງໄຟ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ຄືມື້ນີ້ເຮົາມາເຂົ້າປ່າພີ່ນ້ອງເອີຍ, ຫຼັງຈາກທີ່ເຮົາເດີນທາງກວ່າ 19 ວັນເນາະ, ເດີນທາງໄປ ກັບໄປບ້ານເກົ່າເນາະ, ຕອນນີ້ກັບມາແລ້ວ. ແລ້ວກໍໃນລະຫວ່າງທີ່ເຮົາມາປ່ານະ ໄດ້ຍິນສຽງໂຕອົ້ນ ໄດ້ຍິນສຽງໂຕອົ້ນມັນກັດໜໍ່ໄມ້ ກາດ ກາດ ກາດຢູ່ ແລ້ວກໍເຮົາກໍເລີຍຂຶ້ນມາເບິ່ງເນາະ, ແຕ່ວ່າເຂົາຊິເອົາອັນປືນຍິງ ແຕ່ວ່າມັນບໍ່ທັນເນາະ ເຂົ້າໄປລະ. ຖ້າສົມມຸດວ່າມັນກັດກິນໄມ້ໂຕນີ້ນະ ເຮົາຈັບຢ່າງນີ້ມັນຈະສັ່ນໂຕນີ້ເນາະ, ມັນຈະສັ່ນໆນະ ແລ້ວກໍເຮົາກໍຍິງເຂົ້າໄປເລີຍ, ແຕ່ວ່າມັນບໍ່ທັນ ມັນເຂົ້າໄປກ່ອນລະ. ຕອນນີ້ເຮົາຊິບໍ່ມີຂໍຈົກ ບໍ່ມີຫຍັງ ມີແຕ່ມີດເຫຼັ້ມດຽວເນາະ. ເຮົາຈະຊອກເອົາໜໍ່ໄມ້ນີ້ແຫຼະ ເຮັດເປັນຂໍຈົກເນາະ ແລ້ວກໍຂຸດໆເອົາ. ບໍ່ຮູ້ວ່າຊິໄດ້ບໍ່ ພີ່ນ້ອງເອີຍ. ໂອ້ ຢູ່ຄືງອກສັກ ຢູ່ບົງພໍ ໂອ້ ຂີ້ມັນ. ຂີ້ມັນທຸກຄົນ ຂີ້ໂຕອົ້ນເນາະ. ນີ້ ຕອນນີ້ເຮົາຈະທຳການເຈາະຂອງມັນ ເຈາະຮູມັນເນາະ ເພາະວ່າເຮົາບໍ່ມີຂໍຈົກ ມີແຕ່ໄມ້ນີ້ແຫຼະ ກັບມີດເຫຼັ້ມໜຶ່ງ. ບໍ່ໄດ້ເຂົ້າປ່ານານພີ່ນ້ອງເອີຍ ເປັນເດືອນລະ. ກວ່າຊິໄດ້ກິນ ບໍ່ຮູ້ວ່າຊິໄດ້ກິນບໍ່ໄດ້ກິນ ບໍ່ຮູ້ພີ່ນ້ອງເອີຍ ຕ້ອງຂຸດໆໄປ. ເປື້ອນໝົດ. ໂອ້ ມີໝົດ ມີໝົດ. ເອົາໄດ້ ດຽວ ເນາະ ຮາກມັນນະ ຕົວອ້ນມັນກິນຈົນຂາດໝົດລະ. ຄືຕອນນີ້ເນາະ ມັນເຮັດຮູເຂົ້າໄປຂ້າງໃນຮາກຂອງມັນນະ ເຮົາຈະຂຸດລຳບາກເນາະ ເພາະວ່າເຮົາບໍ່ມີຂໍ້ຈົກເນາະ. ຕອນນີ້ເຮົາໂທບອກແມ່ເອົາຂໍ້ຈົກມາ ນີ້ ແບບນີ້ແຫຼະ ເພາະວ່າເຮົາຊິເປາະ ຊິປ່ອຍມັນກໍເສຍດາຍເນາະ ໄດ້ຂຸດແລ້ວ ໂທບອກແມ່ເອົາອັນຂໍ້ຈົກມາເນາະ. ຕອນນີ້ເຮົາຄ່ອຍໆຂຸດຖ້າແມ່ກ່ອນ. ນີ້ແຫຼະທຸກຄົນ ຫຼັງຈາກທີ່ເຮົາບໍ່ໄດ້ເຂົ້າປ່າມາປະມານ 20 ປາຍວັນເນາະ ເຮົາອອກເດີນທາງແຕ່ວັນທີ 24 ເດືອນກໍລະກົດ ເດືອນ 7 ເນາະ ຫາກັບມາມື້ວານມື້ຊືນນີ້. ກັບໄປບ້ານເນາະ ກັບໄປບ້ານເກົ່າພຸ້ນ. ໂອເຄທຸກຄົນ ແລ້ວເຈີກັນ. ເອົາລະທຸກຄົນ ຫຼັງຈາກທີ່ເຮົາໃຊ້ເວລາລໍກວ່າປະມານ 1 ຊົ່ວໂມງເຕັມໆເນາະ ນາງເອກຂອງເຮົາກໍມາເຖິງແລ້ວນີ້ ເຫັນບໍ່? ຄືເຮົາຊິເອົາມີດເຫຼັ້ມດຽວນີ້ຂຸດມັນບໍ່ໄດ້ ເພາະວ່າຮາກຂອງໄມ້ໄຜ່ຄ່ອນຂ້າງແບບແຂງເນາະທຸກຄົນ. ນີ້ແຫຼະ ຕອນນີ້ນາງເອກຂອງເຮົາເອົາຂໍ້ຈົກມາຮອດແລ້ວ. ເນາະ ຊຸລະເດ ເຂົາຊິຊ່ວຍມາຢູ່ເດ. ນີ້ທຸກຄົນ ຕອນນີ້ມາເຖິງແລ້ວ ມາເຖິງແລ້ວ. ມັນກໍຈະສະດວກຂຶ້ນໜ້ອຍໜຶ່ງ ເພາະວ່າຖ້າເອົາຂໍ້ຈົກຂຸດເນາະ ສະບາຍເລີຍນີ້. ເຮົາຊິຖິ້ມກໍເສຍດາຍມັນ ບໍ່ໄດ້ກິນອັນ ແມ່ນຫຍັງເກາະ ເລືອດແປງອົ້ນນະ ນານແລ້ວ. ເຮົາຊິເຮັດເລືອດແປງກິນ ເວົ້າໄວ້ກ່ອນ ຈັກບໍ່ຮູ້ວ່າຊິໄດ້ບໍ່ໄດ້ເນາະ. ໃຫ້ຜູ້ຍິງໃນລາວມັນຢູ່ເດ. ໂອເຄ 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 ຕອນນີ້ເຮົາຊິຂຸດກ່ອນທຸກຄົນ. ບໍ່ໄດ້ທຸກຄົນເອີຍ ມັນເລິກໂພດ ແລ້ວກໍມັນຈະຢູ່ໃຕ້ຮາກຂອງໄມ້ໄຜ່ນະ ເຮົາເອົາບໍ່ໄດ້ເນາະ. ຕອນນີ້ເຫື່ອແຮງກໍໝົດແລ້ວ ເອີຍ ພີ່ນ້ອງເອີຍ ເອີຍ ມັນຢູ່ກ້ອງນີ້ເນາະ. ເຮົາຊິເອົາອັນ ດີເອົາຂວັນມາ ແຕ່ວ່າເຮົາບໍ່ເອົາຂວັນມານະ ເອົາຂໍ້ຈົກມາແລ້ວ ແຕ່ວ່າຂຸດບໍ່ໄດ້ຄືເກົ່າ ຖິ້ມມັນເນາະ ທຸກຄົນ. ໂອເຄ ບໍ່ເປັນຫຍັງ ເຮົາບໍ່ໄດ້ໂຕນີ້ ແຕ່ວ່າເຮົາໄດ້ໄກ່ປ່າໂຕໜຶ່ງເນາະ ມື້ເຊົ້ານີ້ ເພາະວ່າເຮົາມາແຕ່ເຊົ້າໆນະ. ເອົາໄປເຮັດອາຫານກິນກ່ອນ. ເມື່ອຍແຮງ. ນີ້ເຮົາໄດ້ໄກ່ປ່ານ້ອຍໂຕໜຶ່ງເນາະ ມື້ເຊົ້າເນາະ. ໜ້າຈະແມ່ນຂອງໂຕປີກາຍນີ້ ມັນເກີດປີທີ່ແລ້ວນີ້ເນາະ. ເປັນໄກ່ຜູ້ ແຕ່ວ່າໂຕນ້ອຍໆໜຶ່ງ. ນີ້ ດຽວຊິວ່າໄກ່ອີກເນາະ ດຽວເບິ່ງອັນນີ້ເນາະ ວິທີການສັງເກດ ວິທີການສັງເກດວ່າໂຕໃດເປັນໄກ່ປ່າ ແລ້ວໂຕໃດເປັນໄກ່ບ້ານເນາະ. ໂຕນີ້ເນາະ ຂາມັນຈະດຳໆ ແລ້ວກໍເບິ່ງອັນນີ້ຫຍັງ ໂຕນີ້ເນາະ. ນີ້ທຸກຄົນ ໄດ້ມື້ເຊົ້ານີ້ ມື້ເຊົ້າ ຕອນເຊົ້າໆ ເຮົາມາແຕ່ຕອນເຊົ້າໆນະ. ດຽວໄປເຮັດໂຕນີ້ກິນທຸກຄົນ ແລ້ວເຈີກັນ.